ສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວເຕ້ຍບ້ານນາ. ແກງຫຍັງແຫຼະເນາະບາດນີ້ ໂຄດອັນນີ້ເນາະ. ແຕງຖົງລະ 20 ຖົງລະ 50 ບາດພີ່ນ້ອງ ແຕງກະທະລຸ. ບ່ອນແຕ່ລະທີ່ ເພື່ອຊິໄດ້ຈັດງານໂປດສົງເຂົ້າບຸນເຂົ້າຄຸນນຳຄູບາອາຈານ. ອັນນີ້ເພິ່ນ ເອົາເດີ ອັນເຈົ້າແກ້ວຕັກນ້ຳໄດ້ແລ້ວບໍ່ພະອາຈານ? ຍັງໄດ ເຈົ້າແກ້ວຕັກນ້ຳເດີ ຫົດສົງໄປຍໍແອ່ງຍໍໄຫບໍ່ໄດ້ໄດ້ເດີຫັ້ນ. ໂອ້ ຄັນແມ່ນຍໍໄດ້ນີ້ ຍ່າຍໍໄປເດ້ນີ້. ເຖົ້າແກ່ແນວໂຮມການຈັດຕັ້ງເດີ ເບິ່ງຄືນອັນຈອກແກ້ວໂອກໍໄດ້ເດີ ເອົາມາຫຼາຍໆໃບໂລດ ຈອກໃສຫັ້ນ ເພາະວ່າຜູ້ໃດກໍຢາກໄດ້ບຸນໄດ້ກຸສົນນຳກັນເນາະ. ວ່າເຮົາກະກຽມແອ່ງໄຫແລ້ວ ບໍ່ມີແນວຕັກເດ້ຫັ້ນເດ້ເນາະ. ຈັ່ງໃດກໍຂໍໂທດຂໍອະໄພນຳເນາະ ປະສົບການ ພິທີນີ້ກໍບໍ່ເຄີຍໄດ້ປະສົບການຈັກເທື່ອ ເພາະວ່ານີ້ກໍຈະເປັນເທື່ອທຳອິດເນາະ ທີ່ວ່າບ້ານນາຂອງໄຜ່ທີ່ເຮົາທີ່ໄດ້ຈັດຂຶ້ນ ກໍຖືວ່າເປັນບົດຮຽນ. ອັນໃດຜິດພາດກໍຂໍໂທດຂໍອະໄພນຳພໍ່ແມ່ຄູບາອາຈານ ແລະກະທັງຍາດຕິພີ່ນ້ອງຜູ້ມີເປັນກຽດເຂົ້າມາຮ່ວມເນາະ. ຫົດສົງບວດ ບວດນາກ. ຈອກໃສ ຈອກໃສ ທີມງານໂຮງທານເຮົາກໍຊິພໍໄດ້ຢູ່ດອກເນາະ. ຜູ້ໃດຢູ່ໃກ້ຢູ່ມໍ່ກໍຢິບໆມາເນາະ. ແຂກຜູ້ມີກຽດທຸກທ່ານເນາະ ຕອນນີ້ຢ່າຟ້າວແຕກໄປໃສເດີ ເພາະວ່າຊິໄດ້ນິມົນພະສົງອົງຄະເຈົ້າເພິ່ນຫົດສົງກ່ອນ ແລ້ວຕາມມາກໍແມ່ນ ອັນຈອກນ້ຳ ຈອກນ້ຳເດີ ຈັດໂຄສົກປະກາດໃຫຍ່ມາແລ້ວບໍ່? ມາພີ້ແດ່ ມາພີ້ແດ່ ເອົາ ມາພີ້ແດ່ ອັນຫາຫຼາຍໆໃບແດ່ເນາະ ເພາະວ່າພະເພິ່ນກໍຫຼາຍອົງເດ້ ແລ້ວກໍຍາດຕິພີ່ນ້ອງທີ່ເຮົາທີ່ມາທຳບຸນທຳກຸສົນມື້ນີ້ກໍລ້ວນ ທຸກຄົນກໍລ້ວນແລ້ວແຕ່ມີຄວາມເຫຼື້ອມໃສສັດທາ ຢາກມາເປັນເຈົ້າພາບ ໄດ້ມາຫົດມາສົງ ເພື່ອຊິເອົາບຸນເອົາກຸສົນເນາະ. ອັນຍ່າງໄວໆນີ້ເດີ ແມ່ອອກເດີ ຍ່າງໄວໃນຈອກເດີ. ເຄີຍບວດຢູ່ ເຄີຍບວດ ເປັນນິທານ. ພິທີຫົດສົງເພິ່ນ ຫົດບວດນາກຊະ ຫົດບວດນາກ. ຫຼາຍຄົນມາຫົດ ເຮົາກໍເລີຍແລ້ວ ແລ້ວກໍໜາວເຕີບ. ຂິນາ ປະທັກຂິນັງ ມະໂນກຳມັງ ປະນີທິ ເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ຕໍ່ໄປທີ່ວ່າ ຄູບາອາຈານໃນຖານປະໂຍຊນແລ້ວ ກໍຈະເລີນພອນທາງຂອງຄົນຍາດໂຍມເດີ ຕໍ່ຄິວກັນເຂົ້າມາ ໂອ້ ສົງຄູບາອາຈານ ຂໍບຸນຂໍຄຸນໃຫ້ຢູ່ດີມີແຮງ ຄວບຄຸມສຸກເຢັນ ຫາຍທຸກຫາຍໂສກ ຫາຍໂລກຫາຍໄພ. ຫຼັງຈາກນັ້ນ ຖາມມາເດີ ສັດທາຍາດໂຍມເດີ ໃຜຢາກໄດ້ບຸນໃຫຍ່ ແຖມສົງທານ ເພິ່ນວ່າພວກສົງເດີ ຖ້າກ່ອນໄດ້ໝົດແລ້ວ ບໍ່ແມ່ນຊິກັບລົດ ຖ້າກ່ອນ ລຽນແຖວກັນທີ່ໃດນີ້ ຕັ້ງແຕ່ທາງອອກທີ່ໃດ ພໍອອກກໍບໍ່ໄດ້ຢາກໃຫ້ເພິ່ນຢຽບ ລົງ ລົງ ນອນລົງ ໃຫ້ເພິ່ນຢຽບ ມີໃຜລະ ກຽມເດີ ກຽມເດີ ຫຼັງຈາກໝົດແລ້ວ ລໍສາກ່ອນ ລໍກ່ອນ ລົງກ່ອນ ໃຫ້ຄູບາອາຈານເດ້. ເອົາ ອະທິຖານເອົາ ປາດຖະໜາເອົາໄດ້ ຜູ້ຖືກຄົນກໍໜາວແລ້ວ ທາງໃນນີ້ກໍຄົນ ຜູ້ຢູ່ໃນນີ້ກໍຫົດໜາວແລ້ວນີ້ ພາດລົງນຳສັງກະສີໂລດ ຫົດໃຫ້ປຽກ. ບໍ່ມີໃຜໃສ່ນ້ຳກ້ອນວ່າຕິເນາະ ແຮງໜາວເທົ່າໃດແຮງໃສ່ນ້ຳກ້ອນ ເອົ້າ ແຮງຄັກຕົວະ ເທື່ອໜຶ່ງມີເທື່ອດຽວ ເທື່ອດຽວ ໂອ້ຍ ໜາວແລ້ວໃສ່ນ້ຳທຳມະດາກໍພໍ ອ້າວ ນີ້ແຫຼະເປັນບຸນເປັນກຸສົນເດີ ສັດທາຍາດໂຍມ ເປັນບຸນໃຫຍ່ ເປັນອານິສົງນາ ເຮົາເຫຼົ່າທ່ານທັງຫຼາຍໄດ້ຫົດສົງຄູບາອາຈານ ເໝືອນໃຫ້ບຸນ ເໝືອນຂໍບຸນຂໍຄຸນນຳຄູບາອາຈານ ໃຫ້ຄູບາອາຈານມີກຳລັງອົກກຳລັງໃຈເດ້ ຜູ້ລູກກໍໄດ້. ຮະ ຫົດຊ້າໆແດ່ກໍໄດ້ດອກ ພະອາຈານສົມປອງວ່າດີໃຈຫຼາຍ ມື້ນີ້ບໍ່ໜາວຈັກດີ. ເຫັນຢູ່ບໍ່ລະ? ເຫັນຢູ່ ສັ່ນແດກໆຢູ່. ມາເບິ່ງແດ່ເດີ. ມີນ້ຳກ້ອນມາເລີຍ ບັດນີ້ເຢັນແລ້ວວ່າຊັ້ນ. ຢ່າໄປເຮັດເດີ ແມ່ອອກນະເດ້ ເອົານ້ຳແຂງໃສ່ ໂອ້ຍ ເພື່ອຊິແລ້ວ. ອົດທົນເດີຂະນ້ອຍ. ສາທຸບຸນເດີ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ສັດທາຍາດໂຍມຍັງຫຼາຍເດີຂະນ້ອຍ ອົດທົນເດີ. ຫຼຽວໄປນີ້ຍັງຫຼາຍຢູ່ເດ້ນີ້ນະ ບໍ່ໄດ້ເບິດງ່າຍເດ້ເນາະ. ອາຈານກັນເຂົ້າມາເປັນແຖວເລື້ອຍໆເນາະ ໃຈເຢັນໆ. ເອົາ ຮອດແລ້ວກໍລໍຖ້າເດີ ສັດທາ. ເອົາ ສືບສ້າງທາງບ້ານໃຫ້ຈະເລີນເດີ ສາທຸ. ໂດຍ ໂດຍ ອີ່ແມ່ ໂອ້ຍ ລາວວ່າຈະວ່າໂຄສົກຈະແມ່ນເວົ້າເປັນ ເອົາເງິນນີ້ລາວ. ໂດຍ ໂດຍ ອ້າວ ໃຫ້ຢູ່ດີມີແຮງເດີແມ່ເດີ ມາຕໍ່ຍອດຕໍ່ລຳນຳລູກນຳຫຼານ. ອີ່ແມ່ໃຫຍ່ດອກເນາະ ບ້ານນາວົງໄພ ກໍມີປັດໄຈຢູ່ 120 ບາດ 120 ບາດ ສາທຸເດີ. ຂໍອະນຸໂມທະນາສາທຸພ້ອມກັນເນາະ. ໄປເດີ ໄປ ມັນກໍແຄ່ ຕອນນີ້ເພິ່ນໄດ້ທຳພິທີເດີນແຜ່ບາດແລ້ວເນາະ. ຄົນລະ 5 ລະ 10 ຂໍຄວາມເຫຼື້ອມໃສສັດທານຳກັນເດີພີ່ນ້ອງເດີ. ເວົ້າໄປຕໍ່ ເວົ້າໄປຕໍ່. ຕອນນີ້ກໍເຖິງເວລານາທີເນາະ ທີ່ວ່າເພິ່ນເດີນແຜ່ບາດສະຫວັນເນາະ ທີ່ວ່າເພິ່ນໄດ້ຫົດສົງແລ້ວ. ຕອນນີ້ເລື່ອນຊັ້ນເລື່ອນຕຳແໜ່ງ ແລ້ວກໍຈະໄດ້ເຂົ້າສູ່ພິທີປະຈຳການເນາະ. ພະອາຈານລະມອນນຳທີມງານນັ້ນຕົກແຕ່ງເນາະ ແລ້ວກໍພໍ່ໃຫຍ່ທາງວັດກະຍອງເນາະ ເປັນຜູ້ຈັດສັນມານຳນ້ອມມອບຖວາຍເນາະ. ກໍເວທີເຮົາກໍໃກ້ຊິສຳເລັດແລ້ວ ກໍຖືວ່າຂໍຖືເປັນກຽດຮຽນເຊີນແຂກທຸກພາກສ່ວນເນາະ ເຂົ້າມາປ່ອນບາດ. ຕອນນີ້ໄລຍະສຸດທ້າຍເນາະ ຄັນຜູ້ໃດບໍ່ໄດ້ມາປ່ອນກໍເສຍດາຍເນາະ. ການທຳບຸນທຳກຸສົນນີ້ ຫາເປັນປີກໍລຳບາກ ໄດ້ເພື່ອຊິຍາດມາໄດ້ ມັນບໍ່ແມ່ນງ່າຍເນາະ. ບ້ານນາຄອງໄຜ່ຈົນບໍ່ໄດ້ຢູ່ໄດ້ນອນ ເປັນອາທິດສອງອາທິດ ຈັດແຈງເວລາ ຕົກແຕ່ງສະຖານທີ່ ເພື່ອຊິໄດ້ມາຮອດມື້ນີ້ ວັນນີ້ກໍຫາເວລາຍາກສົມຄວນ. ເຈົ້າ ເຈົ້າ ຂໍຂອບຄຸນໃຈເດີ ນຳເດີ ຂໍໃຫ້ບຸນຄຳນຳຊູເດີ ເຈົ້າມາຈັດອາຫານໂຮງທານເນາະ. ທັງເຈ້ອາດ ແລະກະເຈ້ປູເນາະ ຊິໄດ້ຈັດອາຫານໂຮງທານຢູ່ທາງສະໜາມໂຮງຮຽນ ໃຜ ພາຍຫຼັງທີ່ເສັດສິ້ນພິທີກໍອອກໄປຮັບນຳໄດ້ເນາະ ແລ້ວກໍມີທີມງານຫຼາຍໆທີມງານ ຄືທາງບ້ານສີຂຽວ ກໍພ້ອມທີ່ຈະແຈກຈ່າຍອາຫານນ້ຳດື່ມເນາະ ມີເຄື່ອງດື່ມຂອງຫວານເນາະ ລູກຫຼານຍາດຕິພີ່ນ້ອງຜູ້ໃດທີ່ວ່າກ່ອນບາດສະຫວັນແລ້ວ ກໍຈະເປັນກຽດຮຽນເຊີນຮັບເອົາເຄື່ອງກິນຂອງຫວານນຳກັນເນາະ. ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ສູ່ຜູ້ສູ່ຄົນ ທັງອອກຕົນຍາດໂຍມ ຍາດຕິພີ່ນ້ອງ ແຂກຜູ້ມີກຽດທຸກທ່ານ ທີ່ມາຮ່ວມໃນງານມື້ນີ້ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມີຄວາມສຸກ ຢູ່ດີມີແຮງ ສຸຂະພາບເຂັ້ມແຂງເໝິດສູ່ຜູ້ສູ່ຄົນເນາະ ສາ